ຄລິບນີ້ກໍຕໍ່ອີກມື້ວານເນາະ ມີຄົນມາເວົ້າວ່າ ຢາກໄດ້ໃກ້ໆນະ ເອົາໃຫ້ມື້ນີ້ເນາະ. ກ່ອນອື່ນກໍຂໍອະນຸຍາດເຈົ້າທີ່ເຈົ້າທາງທີ່ນີ້ກ່ອນເນາະ, ບໍ່ໄດ້ມາເພື່ອລົບຫຼູ່ໃຜໃດເນາະ, ອັນນີ້ມາເພື່ອຖ່າຍທຳ, ຂໍອະນຸຍາດການຖ່າຍທຳໃນ ນະ ທີ່ນີ້ດ້ວຍ ເພື່ອເປັນອຸທາຫອນສອນໃຈໃຫ້ກັບຄົນກຸ່ມໜຶ່ງເນາະ. ເບິ່ງເອົາເດີ ພວກໃດທີ່ຫຼິ້ນການເມືອງ ແລະ ໃຊ້ຄຳຮຸນແຮງກັບລັດຖະບານນະ ແລະກະໂດຍສະເພາະຄົນທີ່ຢູ່ນອກປະເທດເນາະ, ຄົນທີ່ຢູ່ນອກປະເທດ ແລະ ຄົນກຸ່ມນີ້ກໍຄືກຸ່ມ ດຣ. ສຸນທອນ ສຸນທະລາ ແລະ ບັກໂຈເຊບ ບັກເທບໂຍ ແລ້ວກະສຸດທ້າຍບັກພອນໄຊເນາະ. ນີ້ ກູຊິບອກໃຫ້ ກູແນະນຳເລີຍນີ້ ປະເທດທີ່ດີທີ່ສຸດສຳລັບພວກມຶງ ສຳລັບພວກມຶງໃນກຸ່ມນະ, ກຸ່ມອື່ນບໍ່ກ່ຽວເດີ, ສະເພາະກຸ່ມຂອງບັກໂຍກັບບັກໂຈເຊບເນາະ. ກຸ່ມນີ້ ກຸ່ມທີ່ອອກມາດ່າລັດຖະບານຕໍ່ເນື່ອງນີ້ ນີ້ ເບິ່ງເອົາເດີ ປະເທດທີ່ກູຊິແນະນຳໃຫ້ມຶງເບິ່ງ. ປະເທດນີ້ສະຫງົບສຸກ ເໝາະກັບການລີ້ໄພຢ່າງພວກມຶງເນາະ. ເນີ້ຍ ປະເທດນີ້ດີ ບໍ່ເລືອກຊົນຊັ້ນເນາະ, ເໝາະສຳລັບພວກມຶງເດັດຂາດ ແນ່ນອນເລີຍ. ບໍ່ຕ້ອງໄປຫຼົບ ບໍ່ຕ້ອງໄປລີ້ໄພຢູ່ປະເທດນັ້ນປະເທດນີ້ເນາະ, ພໍດີໃຫ້ເປືອງງົບປະມານຂອງລັດຖະບານເຂົາເນາະ. ເນີ້ຍ ປະເທດນີ້ແຫຼະ ກູຊິແນະນຳໃຫ້ມຶງນີ້. ທາງຫຼັງກູເຫັນບໍ່? ທາງຫຼັງກູນີ້ເຫັນບໍ່? ເໝາະສຳລັບກັບພວກມຶງເລີຍນີ້. ບັກໂຈເຊບຢູ່ຝຣັ່ງເສດ, ບັກໂຍຢູ່ແຄນາດາ, ສ່ວນບັກພອນໄຊຢູ່ປະເທດເພື່ອນບ້ານເຮົານີ້ເອງເນາະ. ສູບໍ່ຕ້ອງໄປຫຼົບຢູ່ໃສດອກນີ້, ມາຫຼົບຢູ່ນີ້ນີ້ ປອດໄພນີ້. ສູຢາກຢູ່ແບບໃດເລືອກຢູ່ໂລດນີ້, ຢາກຢູ່ແບບຫ້ອງໃຕ້ດິນກະເລືອກເອົາ ກໍມີເນາະ, ຢາກຢູ່ແບບດາດຟ້າກໍຮູ້ ກໍມີໃຫ້ມຶງເລືອກເນາະ. ຢາກໃຫ້ມຶງມາເລືອກຢູ່ປະເທດນີ້ ປອດໄພທີ່ສຸດ, ລີ້ໄພແບບຖາວອນ, ບໍ່ຕ້ອງດີ້ນລົນຍ້າຍໄປຢູ່ປະເທດນັ້ນ ຍ້າຍໄປຢູ່ປະເທດນີ້ເນາະ. ເໝາະກັບມຶງເລີຍແຫຼະ. ຊິບອກໃຫ້ໜຶ່ງນະຮະ ມີກູດ້ວຍ ເໝາະກັບກູພ້ອມ ກູຊິບອກໃຫ້. ນີ້ແຫຼະ ປະເທດນີ້ແຫຼະທີ່ກູຢາກແນະນຳໃຫ້ພວກມຶງນະ. ມຶງບໍ່ຕ້ອງໄປລີ້ໄພຢູ່ປະເທດອື່ນດອກ. ນີ້ມາລີ້ໄພຢູ່ປະເທດນີ້, ປະເທດນີ້ເຂົາຕ້ອນຮັບທຸກຊົນຊັ້ນ, ບໍ່ວ່າຈະດີຫຼືຊົ່ວຢູ່ນີ້ໝົດ. ປະເທດນີ້ ປະເທດສະຫງົບກໍສະຫງົບຢູ່ນີ້, ກູຊິບອກໃຫ້ເນາະ. ພວກທີ່ຢາກດ່າລັດຖະບານ ຫຼິ້ນການເມືອງ ແລະ ດ່າລັດຖະບານແບບສາລະພັດນານາຫັ້ນນະ ເດີ. ບັກໂຈ ໂດຍສະເພາະລະບັກໂຢເດີ, ບັກໂຢນີ້ເໝາະກັບບັກໂຢນີ້, ໂຕນີ້ນະ ບັກໂຢນະຄວນຈະມາຢູ່, ມຶງຄວນຈະມາເລືອກເອົານະ ປະເທດນີ້ທີ່ມຶງຈະໄປລີ້ໄພນະ, ມຶງຄວນມາເລືອກປະເທດນີ້ລີ້ໄພນະ. ເນາະ ນີ້ ກູຊິໃຫ້ມຶງເບິ່ງນີ້. ຕອນນີ້ກູເຂົ້າມາຢູ່ໃນຂ້າງໃນແລ້ວນີ້ ນີ້ ເຫັນບໍ່? ສະຫງົບສຸກນະ ປະເທດທີ່ກູຢາກຈະມອບເປັນຂອງຂວັນໃຫ້ມຶງເນາະ. ແລ້ວກະ ຂໍຖືໂອກາດເລີຍເນາະ ຕອບຄອມເມັນເອື້ອຍນັ້ນນະ ນາງນັ້ນນະ ລາວຖາມຂ້ອຍວ່າ ນັບຕັ້ງແຕ່ເຈົ້າເກີດມານະ ເຈົ້າໄດ້ຫຍັງຈາກພາກລັດ? ຂ້ອຍກໍຊິຕອບລາວເລີຍເນາະ. ເຈົ້າຖາມແບບໂງ່ໆ ຂ້ອຍກໍຊິຕອບເຈົ້າແບບໂງ່ໆເນາະ. ຂ້ອຍກໍບໍ່ໄດ້ຫຍັງດອກຈາກພາກລັດນະ, ແຕ່ຂ້ອຍໄດ້ຄວາມເປັນລາວ, ມີປະເທດຢູ່, ມີບ້ານຢູ່ເປັນຂອງຕົວເອງ, ຂ້ອຍກໍພໍໃຈແລ້ວເນາະ. ຈົບເນາະ. ນີ້ ເຫັນບໍ່? ຄົນເຮົານະ ຊິເກັ່ງສ່ຳໃດກໍໜີບໍ່ພົ້ນດອກເນາະ, ໜີບໍ່ພົ້ນ. ໜີບໍ່ພົ້ນສິ່ງນີ້ສິ່ງດຽວເນາະ ກໍຕ້ອງມາຈົບກັນຢູ່ຕົງນີ້ແຫຼະ ຈຸດນະພົບວັນສຸດທ້າຍຂອງຄົນ. ເພາະສະນັ້ນແຫຼະ ເກີດເປັນຄົນ ເກີດເປັນຄົນລາວດ້ວຍກັນນະ ຢູ່ໃສກໍຕ້ອງຮັກຕ້ອງແພງກັນ ຢ່າບຽດບຽນກັນ ຢ່າມາດູຖູກປະເທດຕົວເອງ ຢ່າເປັນຄົນລືມຕົວ ຢ່າເປັນງົວລືມຕີນເນາະ ນີ້ເນາະ. ສິ່ງໃດຖາມວ່າລັດຖະບານບໍ່ດີ ເຮົາກໍດ່າໄດ້ ແຕ່ໃຫ້ດ່າໂດຍຄວາມເໝາະສົມ ຢ່າໃຫ້ເກີນເຫດ ແລະ ຜົນເນາະ. ຂ້ອຍກໍຍັງດ່າ ບໍ່ແມ່ນຂ້ອຍບໍ່ດ່າ. ເພາະສະນັ້ນແຫຼະ ບໍ່ວ່າຈະມີຫຍັງເກີດຂຶ້ນ ກໍຕ້ອງໄດ້ຮັບຜິດຊອບກັບຄຳເວົ້າຂອງຕົວເອງເນາະ. ສິ່ງໃດທີ່ຕົວເອງເວົ້າໄປແລ້ວ ດ່າເຂົາໄປແລ້ວນະ ກໍຕ້ອງຍອມຮັບ. ໃນເມື່ອຍອມຮັບ ກໍຕ້ອງຮູ້ຈັກປະຕິບັດ ແລະ ປັບທັດສະນະຄະຕິຂອງຕົວເອງໃຫ້ໄດ້ກໍໃຫ້ດີເນາະ. ບໍ່ແມ່ນວ່າ ກູຢູ່ນອກປະເທດ ກູຢາກດ່າໃດກູກໍດ່າໄດ້ ບໍ່ມີໃຜເຮັດຫຍັງໄດ້ ມັນກໍແມ່ນ. ແຕ່ເຈົ້າຢ່າລືມເດ້ ເຈົ້າກໍຄືຄົນລາວຄົນໜຶ່ງ. ຖາມວ່າລັດຖະບານບໍ່ດີ ເຮົາດ່າ ເຮົາກໍດ່າມີເຫດ ແລະ ຜົນ. ມັນບໍ່ແມ່ນເຮົາດ່າດ້ວຍອາລົມ ເຮົາໃສ່ອາລົມແບບໃສ່ acting ເກີນໄປເນາະ. ເພາະສະນັ້ນ ໃຜຊິດ່າແລ້ວ ເວົ້າແລ້ວນະ ຖ້າຮູ້ຕົວວ່າເວົ້າໄດ້ ມັນເປັນຄຳຫຍາບຕໍ່ຂັ້ນເທິງເຂົາ, ຂັ້ນເທິງເຂົາ ເຂົາກໍບໍ່ໄດ້ມາວຸ່ນວາຍກັບຊີວິດພວກເຈົ້າ ປະຈຳວັນພວກເຈົ້າ. ເພາະສະນັ້ນ ຢ່າເອົາປະເທດນັ້ນ ເອົາປະເທດນີ້ມາປຽບທຽບກັບປະເທດຕົວເອງ, ເພາະວ່າແຕ່ລະປະເທດເຂົາມີທັກສະຄົນລະທັກສະໃນການບໍລິຫານປະເທດ, ເຂົາມີ ກໍລະຍຸດໃນການບໍລິຫານປະເທດແຕ່ລະປະເທດເນາະ ມັນຈະບໍ່ຄືກັນເນາະ. ຄວາມຄິດແຕ່ລະປະເທດຂອງລັດຖະບານແຕ່ລະປະເທດ ມັນກໍບໍ່ຄືກັນ, ມັນຄົນລະສະຕາຍກັນ, ມັນຄົນລະໂຊນກັນ ແລະ ມັນຄົນລະສະປິລິດກັນເນາະ. ເພາະສະນັ້ນ ເຮົາຈະປຽບທຽບຫຍັງເນຍ ເຮົາກໍຕ້ອງເບິ່ງພູມິປະເທດໂຕເອງກັບພູມິປະເທດຂອງເຂົາ ວ່າເຂົາຈະເລີນ ແຕ່ໃນເຂົາຈະເລີນໃນຮູບນະ ໃນພູມິປະເທດຂອງເຂົາເປັນແບບໃດເນາະ. ອັນນີ້ຂ້ອຍກໍຢາກໃຫ້ເອົາໄປເປັນຄະຕິເຕືອນໃຈຂອງຄົນເດີ. ຂ້ອຍບໍ່ຢາກວ່າຢາກໄດ້ແສງ ບໍ່ຢາກວ່າຢາກໄດ້ຍອດໄລ ຍອດແຊ ຍອດຫຍັງດອກ. ຂ້ອຍເອົາມາເປັນຄະຕິເຕືອນໃຈກັບຄົນທີ່ມັກດ່າຄົນອື່ນ ແບບບໍ່ຮູ້ຈັກກາລະເທສະ ແບບບໍ່ມີຄຳວ່າສະໝ່ຳສະເໝີ ສະເໝີຕົ້ນສະເໝີປາຍ ແບບດ່າແບບຕ່າງໆນານາ ປຽບທຽບໃສ່ຕ່າງໆນານາເນາະ. ໂດຍສະເພາະນີ້ແຫຼະ ແຫຼ່ງສຸດທ້າຍເນາະ ແຫຼ່ງສຸດທ້າຍຄືລົງນີ້ແຫຼະ ບ່ອນນີ້ແຫຼະ ສະຫງົບເນາະ ເນາະ. ຂ້ອຍວ່າ ຂ້ອຍຄືກັນ ຂ້ອຍກໍບໍ່ພົ້ນຄືກັນ ບໍ່ພົ້ນທີ່ນີ້ຄືກັນ. ບໍ່ວ່າແຕ່ພວກເຈົ້າທີ່ມັກດ່າລັດຖະບານລາວ ດ່າຜູ້ນຳປະເທດລາວ ດ່ານາຍົກປະເທດລາວເນາະ. ຂ້ອຍວ່າພວກເຈົ້າບໍ່ສົມຄວນຊິໄປລີ້ໄພຢູ່ບ່ອນອື່ນດອກ ປະເທດອື່ນດອກ. ໄປລີ້ໄພຢູ່ປະເທດອື່ນ ເປືອງງົບປະມານປະເທດເຂົາເນາະ. ເຂົາກໍຕ້ອງໃຊ້ງົບປະມານມາຫາທີ່ອາໄສໃຫ້ພວກນີ້ ໃຫ້ພວກເຈົ້າ. ທາງທີ່ດີນີ້ ເຈົ້າຄວນຈະມາລີ້ໄພຢູ່ບ່ອນນີ້ນີ້ ບ່ອນນີ້ນີ້ປອດໄພທີ່ສຸດ ບໍ່ມີໃຜມາລົບກວນເຈົ້າເລີຍເນາະ. ໂອເຄເນາະ ເຂົ້າໃຈ. ບາຍບາຍ ຄລິບໜ້າເຈີກັນໃໝ່. ເຮັດໄປເຮັດມາກໍສຽວສັນຫຼັງຢູ່ນີ້.